ວັນເຜີຍແຜ່ເຊື່ອມຊຶມເອກະສານເພື່ອທາບທາມບຸກຄະລາກອນຮອບທີ 1 ເພື່ອກະກຽມໃຫ້ແກ່ການດຳເນີນກອງປະຊຸມໃຫຍ່ຄະນະພັກຮາກຖານຄັ້ງທີ 1 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 23 ກຸມພາ 2026 ຢູ່ຫ້ອງປະຊຸມຂອງຕົນ. ເປັນກຽດເຂົ້າຮ່ວມເຜີຍແຜ່ເອກະສານຂອງສະຫາຍ ເພັດສະໄໝ ໄຊຍະທິຈັກ ກຳມະການຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງບໍລິຄຳໄຊ, ມີຄະນະຊີ້ນຳກອງປະຊຸມໃຫຍ່ຂັ້ນແຂວງ, ຄະນະພັກຮາກຖານ, ເລຂາໜ່ວຍພັກ, ສະມາຊິກພັກເຂົ້າຮ່ວມເຊື່ອມຊຶມ. ສະຫາຍໄດ້ຍົກໃຫ້ເຫັນເຫດຜົນ ແລະ ຄວາມຈຳເປັນຂອງການດຳເນີນກອງປະຊຸມໃຫຍ່ແຕ່ລະຂັ້ນ ເປັນຕົ້ນແມ່ນ ຕີລາຄາຮອບດ້ານຕໍ່ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງຄະນະພັກຂັ້ນຕົ້ນສະໄໝຜ່ານມາ, ຍົກໃຫ້ເຫັນຜົນງານທີ່ພົ້ນເດັ່ນ, ຈຸດອ່ອນ, ຂໍ້ຄົງຄ້າງ, ສາເຫດ, ສິ່ງທ້າທາຍ ແລະ ບົດຮຽນທີ່ຖອດຖອນໄດ້. ການຕີລາຄາຕ້ອງໄດ້ເລິກເຊິ່ງພາວະວິໄສ, ກົງໄປກົງມາ ແລະ ຖືກຕ້ອງກັບສະພາບຄວາມເປັນຈິງ. ພ້ອມນັ້ນຕ້ອງກຳນົດທິດທາງ, ໜ້າທີ່, ນະໂຍບາຍ, ກົນໄກ ແລະ ບັນດາຄາດໝາຍໃຫຍ່ທີ່ຈະຕ້ອງສູ້ຊົນນຳພາຈັດຕັ້ງປະຕິບັດໃນຕໍ່ໜ້າ. ຈຸດປະສົງກໍເພື່ອເປັນການປັບປຸງພາຍໃນພັກໃຫ້ມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ຮັບປະກັນການກໍ່ສ້າງພັກຕາມຫ້າຫຼັກການ ແລະ ສາມທິດນຳຂອງພັກ, ຖືກຕ້ອງຕາມກົດລະບຽບພັກ, ເສີມຂະຫຍາຍປະຊາທິປະໄຕ, ເຊີດຊູສະຕິປັນຍາ, ຄວາມຮັບຜິດຊອບຂອງຄະນະພັກແຕ່ລະຂັ້ນ. ບັນດາອົງການຈັດຕັ້ງໃນລະບົບການເມືອງ, ການດຳເນີນກອງປະຊຸມໃຫຍ່ເພື່ອຄັດເລືອກບຸກຄະລາກອນ ໄດ້ມີມາດຖານເງື່ອນໄຂປະກອບເຂົ້າໃນການຈັດຕັ້ງໃນລະບົບການເມືອງ ເພື່ອບຸກທະລຸການສ້າງການຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງ. ວຽກງານພະນັກງານຂອງຂະແໜງການ ແລະ ເພື່ອສ້າງຄວາມເຊື່ອໝັ້ນສັດທາຂອງມະຫາຊົນຕໍ່ການນຳພາຂອງຄະນະພັກແຕ່ລະຂັ້ນ. ສຳລັບບຸກຄະລາກອນຕ້ອງຄົ້ນຄວ້າເລືອກເຟ້ນບຸກຄົນທີ່ມີຜົນສຳເລັດໃນການປະຕິບັດໜ້າທີ່ວຽກງານ ແລະ ເປັນຜູ້ມີອະນາຄົດ ຫຼື ຈາກແຜນກຳນົດພະນັກງານນຳພາຄຸ້ມຄອງ ເພື່ອຫັນລົງກໍ່ສ້າງຮາກຖານ ຕິດພັນກັບວຽກງານຕົວຈິງຢູ່ຮາກຖານ. ບັນດຳເນີນຊີວິດການເມືອງຄັ້ງນີ້ຍັງໄດ້ຜ່ານຮ່າງບົດລາຍງານການເມືອງທັງສອງພາກ ແລະ ພ້ອມປະກອບຄຳເຫັນໃສ່ຮ່າງບົດລາຍງານການເມືອງ, ບົດສຳຫຼວດການນຳພາຂອງຄະນະພັກຮາກຖານໃນໄລຍະຜ່ານມາ. ພ້ອມນັ້ນ, ສະມາຊິກພັກກໍໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກເອົາບຸກຄະລາກອນຮອບທີ 1 ຕາມນິຕິກຳ, ມາດຖານເງື່ອນໄຂທີ່ໄດ້ກຳນົດໄວ້.